ປາ ທຸກຄົນເອີຍ ຜູ້ສາວຍັງນອນ ຍັງບໍ່ທັນໄດ້ຕື່ນນອນເລີຍ. ເຫັນບໍ່ພີ່ນ້ອງ? ອັນນີ້ຫ້ອງນອນສາວໂສດເດີທຸກຄົນເອີຍ. ດຽວບ່າວຕາກໍຊິຢອກນ້ອງກ່ອນ. ເປັນຈັ່ງໃດເນາະ? ຄິດຮອດຜູ້ບ່າວບໍ່? ອົກຫັກບໍ່ສາວໂທ? ຮະ? ບ່ອນຈຸດທີ່ສາວໂທນອນ ຫ້ອງນອນສາວໂສດ ມັນບໍ່ມີຫຍັງຫຼາຍທຸກຄົນ ປະມານສ່ຳນີ້ເດ້. ເຂົາທີ່ສູງທີ່ສຸດໃນໝູ່ບ້ານທຸກຄົນເອີຍ ມັນມີສັນຍານໂທລະສັບ. ຫຼາຍໆຄົນເວລາ ບໍ່ວ່າຈະເປັນຜູ້ແຊບຜູ້ສາວ ຜູ້ບ່າວຜູ້ແຂກ ເຂົາເຈົ້າກໍມາທ່ຽວ ກໍຄືມາຫຼິ້ນໂທລະສັບ ຕ້ອງມາປີນພູເຂົາຈຸດນີ້ທຸກຄົນ. ແນມເບິ່ງທາງໃດກໍຈະເປັນພູເຂົາລ້ວນໆເລີຍພີ່ນ້ອງ. ໄປທາງພຸ້ນຈະເປັນໝູ່ບ້ານຕາລີງ ກັບໝູ່ບ້ານຕາລີງກໍບໍ່ມີສັນຍານໂທລະສັບຄືເກົ່າ. ມື້ນີ້ກໍຄືບ່າວຕາກໍຂຶ້ນຈຸດມີສັນຍານໂທລະສັບໃນໝູ່ບ້ານນີ້. ເຫັນບໍ່? ຊາວບ້ານເຂົາເຈົ້າກໍໄປຫຼິ້ນຫຼາຍໆຄົນເລີຍພີ່ນ້ອງ ເຂດນີ້ເດີທຸກຄົນ. ໂອ້ ໄດ້ພໍ້ຜູ້ສາວສວຍຄືເກົ່າເດີທຸກຄົນເດີ. ສະບາຍດີ. ປາ ມື້ນີ້ແຕ່ງໂຕເລີ່ມງາມເລີຍເດີທຸກຄົນເດີ. ມາຫຼິ້ນໂທລະສັບຕະຫຼອດເນາະເຈົ້າ ຊ່ວງນີ້ເນາະ. ຈຸດນີ້ມີສັນຍານໂທລະສັບເດີທຸກຄົນ ຈຸດນີ້ເດີພີ່ນ້ອງ. ຖ້າຜູ້ໃດຢາກແຊັດຫາກັບສາວລາວ ຕ້ອງເຫັນສາວລາວຢູ່ຈຸດນີ້ແລ້ວຈຶ່ງແຊັດຫາໄດ້. ຖ້າສາວລາວຢູ່ເຮືອນຢູ່ຊານ ກໍຄືແຊັດຫາບໍ່ໄດ້ເລີຍພີ່ນ້ອງ. ສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນ. ມື້ນີ້ບ່າວຕາກະພາທຸກຄົນໄປເລາະຮັບຊົມບັນຍາກາດຢູ່ທີ່ບ້ານແກ້ງອາລ່ອງ ເມືອງນອງເດີທຸກຄົນເດີ. ຫຼັງຈາກທີ່ບ່າວຕາກະຫາຍໜ້າຫາຍຕາພໍສົມຄວນພີ່ນ້ອງ ຄາວຽກຫຼາຍ ເສຍຫຍ້າສຳປະຫຼັງ. ອັນນີ້ຈະເປັນໝູ່ບ້ານຂອງບ່າວຕາເດີທຸກຄົນ ເປັນໝູ່ບ້ານຂອງບ່າວຕາ. ບ່າວຕາກໍຊິອອກຈາກບ້ານ ແລ້ວກໍໄປສູ່ເມືອງນອງ. ອັນນີ້ເປັນໝູ່ບ້ານຂອງບ່າວຕາ ກໍປະມານສ່ຳນີ້ລະພີ່ນ້ອງ. 40 ເອົາ ເຕີມນ້ຳມັນກ່ອນ ເພື່ອຊິເດີນທາງຕໍ່ ບໍ່ແມ່ນງ່າຍເລີຍທຸກຄົນເອີຍ ເພາະວ່າຊ່ວງນີ້ນ້ຳມັນມັນເລີ່ມແພງ. ຮະ? ຜູ້ສາວງາມແມ່ນບໍ່? ສາວໂສດເດ້ ສາວຜົ້ງສາລີ ແດນງາມເດ້ທຸກຄົນເອີຍ. ຂອບໃຈ ຂອບໃຈ. ວັນນີ້ບ່າວຕາກໍຊິຂຶ້ນໄປສູ່ໝູ່ບ້ານແກ້ງອາລ່ອງ ບ້ານສະບຶ ບ້ານຕາລີງເລີຍທຸກຄົນ. ອັນນີ້ກໍຈະເປັນເຮືອນຝາກເຟສລຳເງິນໃນເມືອງນອງເຮົາ ກໍຈະມີສອງບ້ານ ສອງຈຸດເດີທຸກຄົນ ບ້ານພັກ ຫຼືວ່າເຮືອນພັກທຸກຄົນ. ຖ້າຜູ້ໃດການໄປມາໃນເມືອງນອງເຮົາກໍມີສອງຈຸດພີ່ນ້ອງ ເຮືອນພັກເຟສລຳເງິນ ແລ້ວກະເຮືອນພັກທອງໃບ. ອັນນີ້ກໍຄືເສັ້ນທາງອອກຈາກເມືອງນອງເຂົ້າໄປສູ່ບ້ານແກ້ງອາລ່ອງ ເພາະວ່າຝົນຕົກກໍເລີຍນ້ຳເຊລະນອງມັນກໍເລີ່ມຂຸ້ນແລ້ວພີ່ນ້ອງ. ຊ່ວງນີ້ໃກ້ຊິຮອດໜ້າຝົນ ໃກ້ຊິຮອດລະດູການ ເຂົາເຈົ້າກໍຊິສັກເຂົ້າໄຮ່ ເຮັດໄຮ່ເຮັດສວນຂອງຊຸມເຜົ່າບຣູມາກອງ. ອັນນີ້ເຂົາເຈົ້າຊື້ເຄື່ອງຂອງ ແລ້ວກໍຂາຍຕາມເຂດຊົນນະບົດພີ່ນ້ອງ. ບ້ານເຮົາກໍຕ້ອງເປັນແບບນີ້ເດີທຸກຄົນ. ວັນນີ້ຝົນຕົກຫ້ຳ ກໍເລີຍເສັ້ນທາງມັນກໍຊິປຽກໆແດ່. ເຂົາເຈົ້າກໍມາຂາຍເຄື່ອງຕາມເມືອງ. ບ່າວຕາກໍມາຮອດຢູ່ທີ່ບ້ານແກ້ງອາລ່ອງ. ດຽວບ່າວຕາກໍຊິໄປທາງສະພານໄມ້ໄລ່ກ່ອນ ໄປຢ້ຽມສາວໂທກ່ອນທຸກຄົນ ຊິໄດ້ພໍ້ຫຼືບໍ່ມື້ນີ້ຢູ່ເຮືອນຢູ່ຊານນ້ອງ. ດົນແລ້ວບ່າວຕາກໍບໍ່ໄດ້ໄປຢ້ຽມໄປຢາມນ້ອງໂທພີ່ນ້ອງເອີຍ ເພາະວ່າສາວໄທກໍເອົາຜົວແລ້ວພີ່ນ້ອງ. ມື້ນີ້ກໍໄປຢ້ຽມໄປຢາມຄືເກົ່າ. ດົນຕົກເປັນສອງສາມສີ່ອາທິດແລ້ວພີ່ນ້ອງເອີຍ ບໍ່ໄດ້ໄປຢ້ຽມໄປຢາມນ້ອງ. ປົກກະຕິບ່າວຕາກໍການໄປມາກໍບໍ່ໄດ້ເຂົ້າເສັ້ນທາງນີ້ ເຂົ້າໄປເສັ້ນທາງສະພານຂົວເບຕົງຂ້າມເຊລະນອງສຳເລັດ ເຂົາເຈົ້າເປີດການໄປມາສະດວກສະບາຍແລ້ວພີ່ນ້ອງ. ເພາະວ່າເສັ້ນທາງນີ້ສ່ວນຫຼາຍຫຼັງຈາກເຂົາເຈົ້າເຮັດຂົວສຳເລັດ ສ່ວນຫຼາຍເຂົາເຈົ້າກໍບໍ່ໄດ້ໄປເລີຍເສັ້ນທາງນີ້ພີ່ນ້ອງ ມີແຕ່ຊາວບ້ານແກ້ງອາລ່ອງໄປເສັ້ນທາງນີ້. ອັນນີ້ກໍຄືໃກ້ຊິຮອດສະພານຂົວໄມ້ໄລ່ ເປັນປີສຸດທ້າຍທີ່ໄດ້ເຫັນແລ້ວເດີທຸກຄົນ. ໃນປີຕໍ່ໄປກໍບໍ່ໄດ້ເຫັນແລ້ວສະພານນີ້ພີ່ນ້ອງ. ສະພານໄມ້ໄລ່ຢູ່ທີ່ບ້ານແກ້ງອາລ່ອງ ເມືອງນອງ ຄວາມຍາວ 270 ແມັດເດີທຸກຄົນ. ເຂົາເຈົ້າກໍກຳລັງຊິໄປຕຶກປາເອົາເສັດເກັດ. ນ້ຳໂຄດຂຸ້ນເລີຍ. ປີສຸດທ້າຍຈະໄດ້ເຫັນແລ້ວ ໃກ້ຊິຮອດໃນໜ້າຝົນ ສະພານມັນກໍຊິພັງຊິເພແລ້ວທຸກຄົນ. ຈຸດນີ້ກໍເປັນຈຸດທີ່ເຂົາເຈົ້າກໍເກັບເງິນ ແຕ່ຊ່ວງນີ້ເຂົາເຈົ້າກໍບໍ່ໄດ້ເກັບເງິນແລ້ວເດີທຸກຄົນເດີ ຮຽບຮ້ອຍເລີຍ. ດຽວບ່າວຕາກໍຊິເຂົ້າເຮືອນສາວໂທກ່ອນ ຊິໄດ້ພໍ້ຫຼືບໍ່ນ້ອງ. ບັນຍາກາດຍາມຕອນເຊົ້າໆ. ສະບາຍດີແມ່ເຖົ້າ. ເປັນຫຍັງ? ສາວໂທຢູ່ເຮືອນບໍ່? ເບະ ແມ່ເຖົ້າຢ່າໄປ. ທຸກຄົນ ຫຼັງຈາກມາຮອດບ້ານແກ້ງອາລ່ອງແລ້ວ ອັນນີ້ຄືຢູ່ທີ່ບ້ານສາວໂທ ທຸກຄົນ. ດົນແລ້ວບ່າວຕາກໍບໍ່ໄດ້ໄປຢ້ຽມໄປຢາມນ້ອງ. ບັນຍາກາດຍາມຕອນບ່າຍໆ ດີຫຼາຍເລີຍພີ່ນ້ອງ ອາກາດເຢັນຫຼາຍພີ່ນ້ອງ. ມື້ນີ້ກະສ່ວນຫຼາຍຊາວລາວບ້ານເຮົານີ້ກຳລັງສຳເລັດຮື້ໄຮ່ຮື້ສວນ ບາງຄົນກໍພັກຜ່ອນ ບາງຄົນກໍຫາຂອງກິນຂອງປາຂອງດອງ. ດຽວບ່າວຕາກໍອະນຸຍາດຂຶ້ນເຮືອນຊານນ້ອງກ່ອນ. ຊິຢູ່ເຮືອນຫຼືບໍ່ນ້ອງສາວໂທ? ທຸກຄົນເອີຍ ຜູ້ສາວຍັງນອນ ຍັງບໍ່ທັນໄດ້ຕື່ນນອນເລີຍ. ເຫັນບໍ່ພີ່ນ້ອງ? ອັນນີ້ຫ້ອງນອນສາວໂສດເດີທຸກຄົນເອີຍ. ດຽວບ່າວຕາກໍຊິຢອກນ້ອງກ່ອນ. ເປັນຈັ່ງໃດເນາະ? ຄິດຮອດຜູ້ບ່າວບໍ່? ອົກຫັກບໍ່ສາວໂທ? ຮະ? ບໍ່ສະບາຍບໍ່? ໂອ້ ນ້ອງບໍ່ສະບາຍເດີທຸກຄົນເອີຍ. ຕອນນີ້ປະມານ 11 ໂມງແລ້ວ ພີ່ນ້ອງຍັງບໍ່ທັນຕື່ນ ເພາະວ່ານ້ອງບໍ່ສະບາຍຫຼາຍວັນແລ້ວ. ຈັກມື້ແລ້ວທີ່ເຈົ້າບໍ່ສະບາຍນະ? ຮະ? ສອງສາມມື້. ອີ່ແມ່ເຈົ້າກໍບໍ່ສະບາຍບໍ່? ອ້າວ ຂ້ອຍໄດ້ຍິນອີ່ແມ່ເຈົ້າວ່າ ອີ່ແມ່ເຈົ້າບໍ່ສະບາຍນະ. ເອົາ ທຸກຄົນເອີຍ ມາຢ້ຽມມາຢາມນ້ອງມື້ນີ້ ນ້ອງກໍບໍ່ສະບາຍອີກທຸກຄົນ. ອີ່ແມ່ເພິ່ນກໍບໍ່ສະບາຍ. ມັນແປກຫຼາຍເລີຍພີ່ນ້ອງ ອີ່ແມ່ເພິ່ນນີ້ ຄັນເວລາບໍ່ສະບາຍນີ້ ຢາກເຂົ້າປ່າ ຢາກເຂົ້າດົງຕະຫຼອດເລີຍ. ອັນນີ້ກໍຄືເປັນຫ້ອງນອນສາວໂສດເດີທຸກຄົນ ເຫັນບໍ່? ເວລາວ່າຜູ້ບ່າວມາຫຼິ້ນແມ່ນຕ້ອງເຂົ້າຈຸດນີ້ເລີຍ ບ່ອນຈຸດທີ່ສາວໂທນອນ. ຫ້ອງນອນສາວໂສດມັນບໍ່ມີຫຍັງຫຼາຍທຸກຄົນ ປະມານສ່ຳນີ້ເດ້. ມາມື້ນີ້ນ້ອງກໍແຕ່ງໂຕງາມໆອີກ ເບິ່ງ ມີດາວອີກທາງຫຼັງ ເຫັນບໍ່? ດາວອັງຄານ. ເອົາ ທຸກຄົນ ມື້ນີ້ກະບອມຕາກະໄປຢ້ຽມໄປຢາມນ້ອງ ແຕ່ນ້ອງບໍ່ສະບາຍເດີທຸກຄົນເລີຍ. ບອມຕາກະຊິຂຶ້ນໄປສູ່ບ້ານສະບຶກບ້ານຕະລິງຕໍ່ທຸກຄົນ ເພາະວ່ານ້ອງກໍບໍ່ສະບາຍ. ມາຢ້ຽມມາຢາມສາວຈັງ ສາວຈັງກໍບໍ່ໄດ້ເຫັນຢູ່ເຮືອນຢູ່ຊານ ກໍເລີຍບອມຕາກະຊິຂຶ້ນໄປບ້ານສະບຶກຕໍ່ ພີ່ນ້ອງໄປຮັບຊົມນຳກັນທຸກຄົນ. ມື້ນີ້ກະຊິໄດ້ພໍ້ແລ້ວບໍ່? ບອມຕາກະຊິເດີນທາງເລື້ອຍໆທຸກຄົນ ເພາະວ່າກະຊິຮອດ ຝົນຕົກ ຊ່ວງນີ້ບ້ານເຮົາ ມື້ອື່ນກະຄືຝົນຕົກໜັກໃນເມືອງນອງທຸກຄົນເດ້. ບອມຕາກະຊິໄປລະພີ່ນ້ອງ ພາ FC ໄປນຳກັນເລີຍທຸກຄົນ ໄປທຸກຄົນ ເດີນທາງຕໍ່ບັດນີ້ພີ່ນ້ອງ. ໂອ້ ບັນຍາກາດມື້ນີ້ຮ້ອນຫຼາຍ ໃກ້ຊິຮອດຕອນແລງໆ ບ່າຍໆ ມັນເລີ່ມຮ້ອນແລ້ວທຸກຄົນ. ອັນນີ້ຄືເສັ້ນທາງໄປບ້ານສະບຶກທຸກຄົນ ໄປເສັ້ນທາງເຂົ້າທາງບ້ານແກ້ງອາລ່ອງ ເພາະວ່າເສັ້ນທາງຫຼັກກໍຄືເສັ້ນທາງນັ້ນພີ່ນ້ອງ ສະພານໃຫຍ່. ຊິພາທຸກຄົນໄປເບິ່ງບ່ອນຈຸດທີ່ມີສັນຍານໂທລະສັບໃນໝູ່ບ້ານນີ້ ເພາະວ່າບອມຕາກໍໄປຫາທີມງານຢູ່ເຮືອນບໍ່ໄດ້ເຫັນ. ອັນນີ້ກໍຄືເສັ້ນທາງຂຶ້ນໄປຫຼິ້ນໂທລະສັບເດີທຸກຄົນ. ຖ້າຜູ້ໃດຢາກແຊັດຫາກັບສາວລາວຕ້ອງຂຶ້ນຈຸດນີ້ ມີສັນຍານໂທລະສັບ. ເປັນໝູ່ບ້ານນອກຈາກເມືອງ ຫາສັນຍານໂທລະສັບມັນຍາກເດີທຸກຄົນເອີຍ. ຈຸດນີ້ກໍຄືເປັນຈຸດທີ່ຂອງເຂົາເຈົ້າກະຫຼິ້ນໂທລະສັບ. ເອົ້າ ສາວເມືອແລ້ວ. ບັນຍາກາດໃນໝູ່ບ້ານນີ້ທຸກຄົນເຫັນບໍ່? ເປັນໝູ່ບ້ານທີ່ບໍ່ມີສັນຍານໂທລະສັບ ເປັນໝູ່ບ້ານນອກຈາກຕົວເມືອງທຸກຄົນ. ຈຸດນີ້ກໍເປັນຈຸດ ຈະເປັນຫຸບເຂົາທີ່ສູງທີ່ສຸດໃນໝູ່ບ້ານທຸກຄົນເອີຍ. ມັນມີສັນຍານໂທລະສັບ ຫຼາຍໆຄົນເວລາ ບໍ່ວ່າຈະເປັນຜູ້ແຊວຜູ້ສາວ ຜູ້ບ່າວຜູ້ແຂກ ເຂົາເຈົ້າກໍມາທ່ຽວ ກໍຄືມາຫຼິ້ນໂທລະສັບ ຕ້ອງມາປີນພູເຂົາຈຸດນີ້ທຸກຄົນ. ແນມເບິ່ງທາງໃດກໍຈະເປັນພູເຂົາລ້ວນໆເລີຍພີ່ນ້ອງ. ໄປທາງພຸ້ນຈະເປັນໝູ່ບ້ານຕະລິງ ກັບໝູ່ບ້ານຕະລິງກໍບໍ່ມີສັນຍານໂທລະສັບຄືເກົ່າ. ມື້ນີ້ກໍຄືບອມຕາກໍຂຶ້ນຈຸດມີສັນຍານໂທລະສັບໃນໝູ່ບ້ານນີ້. ເຫັນບໍ່ ຊາວບ້ານເຂົາເຈົ້າກໍໄປຫຼິ້ນຫຼາຍໆຄົນເລີຍພີ່ນ້ອງ ເຂດນີ້ເດີທຸກຄົນ. ໂອ້ ໄດ້ພໍ້ຜູ້ສາວສວຍຄືເກົ່າເດີທຸກຄົນເດີ. ສະແດງວ່າເຈົ້ານີ້ໄປແຊັດຜູ້ບ່າວຕະຫຼອດເລີຍເນາະ ສາວຫອມ. ສະບາຍດີ FC ເດ້. ສະບາຍດີ. ປ້າ ມື້ນີ້ແຕ່ງໂຕເລີ່ມງາມເລີຍເດີທຸກຄົນເດີ. ມາຫຼິ້ນໂທລະສັບຕະຫຼອດເນາະເຈົ້າ ຊ່ວງນີ້ເນາະ. ແລ້ວແລ້ວບໍ່ ຄືໄງນະ? ແລ້ວແລ້ວ ກໍເລີຍມາຫຼິ້ນໂທລະສັບ. ມາຫຼິ້ນຜູ້ດຽວຄືເຫງົາ ຂ້ອຍເບິ່ງເຈົ້າຄືນັ່ງຜູ້ດຽວ ບໍ່ມີຄູ່ມານັ່ງນຳເລີຍ. ເຈົ້າຫຼິ້ນມາປະມານແຕ່ຈັກໂມງນ້ອງ? ຫາກະມາ. ຫາກະມາບໍ່? ຕອນເຊົ້ານີ້ເຈົ້າໄປໃສ ຄືບໍ່ໄດ້ໄປຫຼິ້ນແຕ່ຕອນເຊົ້າ? ໄປຫາໜໍ່ໄມ້. ອໍ ໄດ້ຫຼາຍຢູ່ບໍ່? ບໍ່ໄດ້ ບໍ່ໄດ້ເລີຍ. ເອົາ ພີ່ນ້ອງ ອັນນີ້ຄືສາວຫອມເດີທຸກຄົນ ສາວສວຍບ້ານສາວວື ເມືອງນອງ ແຂວງສະຫວັນນະເຂດ. ດຽວບອມຕາກະຊິໄປຫຼິ້ນ ຂຶ້ນຫຼິ້ນໜຶ່ງແອ່ງກັບນ້ອງກ່ອນ ເພາະວ່າເບິ່ງນ້ອງເຫງົາໆ ຢູ່ຜູ້ດຽວທຸກຄົນເລີຍ ບໍ່ມີໃຜມາຫຼິ້ນນຳເລີຍ. ສາວຫຍັງເມື່ອກີ້ນີ້ນະ? ສາວແວ່ນ. ສາວແວ່ນບໍ່? ໂອ້ ສາວແວ່ນ ສະແດງວ່າລາວມາແຕ່ເຊົ້າໆນີ້. ແມ່ນ. ຖ້າບໍ່ໄດ້ແບັກເບິດກໍຄືເມືອກ່ອນເນາະ. ຖ້າບໍ່ໄດ້ແບັກຫຍັງກໍຄືຫຼິ້ນຕໍ່ເດີທຸກຄົນ. ອັນນີ້ຄືສາວຫອມໃຄ່ມາຊື້ບັດເຕີມເງິນເດີທຸກຄົນ ເພິ່ນວ່າ. ຖ້າຜູ້ໃດຢາກໄປຮັບຊົມກໍຮັບຊົມຄລິບບ່າວວົງພີ່ນ້ອງ. ບ່າວວົງຖາມວ່າ ເຈົ້າໃຄ່ມາຊິເຮັດຫຍັງ? ຊື້ບັດເຕີມເງິນ ບໍ່ມີບັດເຕີມເງິນ ເພິ່ນວ່າເນັດໝົດແລ້ວ. ເອົາ ມາຮອບນີ້ນ້ອງກະຊິມີນັດ ກໍເລີຍນ້ອງກະມາຫຼິ້ນມາແອ່ນແບບນີ້ລະພີ່ນ້ອງ. ເຂດຊົນນະບົດບ້ານເຮົານີ້ກະຢູ່ຕາມພູເຂົາ ສັນຍານໂທລະສັບບໍ່ຄ່ອຍມີ ກໍເລີຍຫຼິ້ນໂທລະສັບມັນມ່ວນເດ້ທຸກຄົນເອີຍ. ຖ້າມີສັນຍານໂທລະສັບອີກ ມັນກໍບໍ່ມ່ວນອີກພີ່ນ້ອງ. ກາງຄືນເຈົ້າກໍມາຫຼິ້ນບໍ່ຈຸດນີ້ກາງຄືນ? ມາຫຼິ້ນ. ມາຫຼິ້ນຢູ່ເນາະ. ສ່ວນຫຼາຍນີ້ຜູ້ບ່າວມາຈາກບ້ານໃດແຊັດຫາເຈົ້າ? ບໍ່ມີ. ບໍ່ມີເລີຍ. ສະແດງວ່າຕອນນີ້ກໍບໍ່ມີຄົນແຊັດຫາເລີຍ. ບໍ່ມີ. ອໍ ຫຼັງຈາກບ່າວໄທຂີ້ຕົວະວ່າຢາກມາບ້ານເຮົາ ບໍ່ໄດ້ມາເລີຍຕອນນັ້ນນະ ແມ່ນບໍ່? ຫຼືວ່າຍັງແຊັດຫາກັບລາວຢູ່ຕອນນີ້? ເອົາ ນ້ອງກໍຊິເວົ້າເຂີນໆໜ້ອຍໜຶ່ງ. ໜຸ່ມຝັ່ງໄທເວົ້າວ່າ ຖ້າອ້າຍກໍເດີ ອ້າຍໄປເຮັດງານແຕ່ປະເທດເກົາຫຼີ ຫຼັງຈາກນັ້ນມາຢ້ຽມມາຢາມ ສຸດທ້າຍບໍ່ມາເລີຍ. ຕອນນີ້ນ້ອງເຫງົາຫຼາຍທຸກຄົນ ບໍ່ມີໃຜມາຫານ້ອງຢູ່ເຮືອນຢູ່ຊານ. ໂອ້ຍ ສັນຍານໂທລະສັບຄືຕິວໆ ເບິ່ງພີ່ນ້ອງເອີຍ ສັນຍານໂທລະສັບບໍ່ໄປເລີຍ. ໂທລະສັບເຈົ້າແຫ້ງບໍ່ສາວຫອມ? ບໍ່. ສັບຂ້ອຍບໍ່ແຫ້ງເລີຍ ບໍ່ໄດ້ເລີຍສັບຂ້ອຍ. ເອົ້າ ເຮັດຫຍັງນະ ກຶກໆໆໆນະ? ເຮັດຫ້ອງນ້ຳບໍ່? ແມ່ນ. ໂອ້ ສະແດງວ່າໝູ່ບ້ານຂອງນ້ອງນີ້ມີຫ້ອງນ້ຳເລີຍເນາະ. ຢູ່ເຮືອນເຈົ້າກໍມີຫ້ອງນ້ຳບໍ່ຕອນນີ້? ບໍ່ມີ. ບໍ່ມີ. ບໍ່ມີເງິນຊິເຮັດ. ບໍ່ມີເງິນຊິເຮັດ. ເຂົາເຈົ້າບໍ່ໄດ້ຈ່າຍບໍ່? ທໍ່ບໍ່? ຈ່າຍ ແຕ່ບໍ່ມີເງິນຢາກຊື້ດິນບລັອກ. ແມ່ນ. ອໍ ຕອນນີ້ນ້ອງຢາກເຮັດຫ້ອງນ້ຳ ແຕ່ບໍ່ມີເງິນຢາກຊື້ດິນບລັອກ. ໝູ່ບ້ານເຮົາກໍຄືມີໂຮງການຈ່າຍທໍ່ເນາະ ແລ້ວກໍສັງກະສີບໍ່? ສັງກະສີ. ຊີມັງ. ຊີມັງ. ມີແຕ່ດິນບລັອກເຂົາເຈົ້າບໍ່ໄດ້ຈ່າຍ. ໂອ້ ຖ້າມີເງິນກໍຄືຊື້ເອງ. ກ້ອນໜຶ່ງເທົ່າໃດເຂົາເຈົ້າຂາຍຢູ່ບ້ານນ້ອງ? ບໍ່ຮູ້. ບໍ່ຮູ້ບໍ່? ຂາຍຢູ່ເມືອງ. ແມ່ນ. ຄັນຖ້າຢາກຊື້ຕ້ອງເຂົ້າຢູ່ໃນເມືອງ. ໂອ້ ມັນຍາກເນາະ ບ້ານເຮົາ ເພື່ອມາຮອດບ້ານເຮົາມັນກໍໄກເຕີບທຸກຄົນ ຕົກປະມານ 20 ກິໂລ. ໝູ່ບ້ານນ້ອງກໍປີນພູເຂົາອີກ. ຈຸດນີ້ມີສັນຍານໂທລະສັບເດີທຸກຄົນ ຈຸດນີ້ເດີພີ່ນ້ອງ. ຖ້າຜູ້ໃດຢາກແຊັດຫາກັບສາວລາວ ຕ້ອງເຫັນສາວລາວຢູ່ຈຸດນີ້ແລ້ວຈຶ່ງແຊັດຫາໄດ້. ຖ້າສາວລາວຢູ່ເຮືອນຢູ່ຊານ ກໍຄືແຊັດຫາບໍ່ໄດ້ເລີຍພີ່ນ້ອງ. ຄັນແມ່ນມາໄດ້ເດີທຸກຄົນ ຄັນແມ່ນມາໄດ້ເດີ. ມື້ນີ້ບອມຕາກັບມາລິນແມ່ນຢູ່ທີ່ບ້ານສາວຶ ເມືອງນອງ ແຂວງສະຫວັນນະເຂດ. ຫອມລູກສາວດຽວ ຮັກໃຜຮັກຈິງ. ໂອ້ ແມ່ນແທ້ບໍ່? ເຈົ້າບໍ່ເຄີຍຫຼາຍໃຈເລີຍ. ຖ້າຮັກຜູ້ໃດຄົນໜຶ່ງກໍຄືຮັກດຽວໃຈດຽວ. ໂອ້ ທຸກຄົນເອີຍ ເອົາ ນີ້ກໍຄືເຟສສາວຫອມທຸກຄົນ ເພາະວ່າເຟສເກົ່າຂອງນ້ອງກໍຄືບອມຕາກໍຕິດຕໍ່ບໍ່ໄດ້ແລ້ວ ເຟສເກົ່າຂອງນ້ອງ ເພາະວ່າໂທລະສັບນ້ອງມັນພັງ. ສັບອ້າຍເຈົ້າ. ໂອ້ ສັບເກົ່າເຈົ້າໃຊ້ງານບໍ່ໄດ້ແລ້ວ. ບໍ່ໄດ້. ກໍເລີຍນ້ອງຕັ້ງເຟສໃໝ່ ຫອມຮັກໃຜ ບໍ່ເຄີຍອີ່ຫຍັງ ຮັກໃຜຮັກຈິງເນາະ. ເອົາເດີທຸກຄົນ ພາສາໄທເດີພີ່ນ້ອງ. ນ້ອງກໍ ຄັນພາສາລາວນ້ອງກໍຊິອ່ານໄດ້. ຜູ້ໃດຕັ້ງໃຫ້ເຈົ້າເຟສບຸກນີ້ນະ? ເຂົາກໍຕັ້ງຢູ່ເມືອງ. ຕັ້ງຢູ່ເມືອງພຸ້ນ. ປາ 20,000 ກີບເດ້. ເສຍມາເທົ່າໃດຕັ້ງໃຫ້ນະ? 20,000. 20,000 ສະເພາະຕັ້ງຄ່າຊື່ໃຫ້ບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍ ເພື່ອຊິ ພື່ອຊິໃຫ້ FC ໄດ້ຮັບຮູ້ ມັນງ່າຍ ນ້ອງລົງທຶນຕັ້ງຊື່ເຟສບຸກ ເສຍ 20,000 ກີບ ແຕ່ນີ້ຫາເມືອງນອງ ຈ້າງຄ່າສະພານອີກ 40,000 ກີບ ນ້ຳມັນລົດອີກ 50,000-60,000 ກີບ ເພື່ອຊິຮອດເມືອງທຸກຄົນ ມັນກໍຫຼາຍແສນຢູ່ເນາະ ເພື່ອຊິໄດ້ເຟສບຸກໃຫ້ FC ໄດ້ຮັບຊົມທຸກຄົນເດ້. ຢູ່ບ້ານເຈົ້ານີ້ບໍ່ມີໃຜຕັ້ງເປັນບໍ່? ເປັນ ອ້າຍຂ້ອຍກໍເປັນ. ແຕ່ເປັນຫຍັງຄືບໍ່ໃຫ້ອ້າຍເຈົ້າມາຕັ້ງໃຫ້? ບໍ່ກ້າບໍ່? ອໍ ຈຳເປັນລົງທຶນຮອດເມືອງນອງ. ເອົາ ພີ່ນ້ອງເອີຍ ເພື່ອຊິໄດ້ຊື່ເຟສບຸກແມ່ນງ່າຍເດ້. ຮັກໃຜບໍ່ເຄີຍຖິ້ມ ເພິ່ນວ່າ. ສາວຫອມຄົນງາມ FC ຫຼາຍໆຄົນຖາມ ຂໍເຟສບຸກສາວຫອມແດ່ເດີ ບ່າວບຸນຕາເອີຍ. ກໍເລີຍບ່າວບຸນຕາກໍບໍ່ໄດ້ໄປຢ້ຽມໄປຢາມນ້ອງດົນແລ້ວ ບ່າວບຸນຕາຕິດພາລະກິດເສຍມັນສຳປະຫຼັງທຸກຄົນເດ້. ເສຍຫຍ້າມັນຕົ້ນ ບໍ່ແມ່ນເສຍມັນສຳປະຫຼັງ ເສຍຫຍ້າມັນຕົ້ນ ຫຼາຍປານແລ້ວ ຍັງບໍ່ທັນໄດ້ແລ້ວເທື່ອ ເພາະວ່າເສຍຄົນດຽວ. ໄປຢ້ຽມໄປຢາມສາວໂທ ສາວໂທກໍບໍ່ສະບາຍອີກ. ໂອ້ຍ ພີ່ນ້ອງ ເລີຍຂຶ້ນໄປສູ່ບ້ານສະເຫວີ ໝູ່ບ້ານທີ່ບໍ່ມີສັນຍານໂທລະສັບ. ໄປເມື່ອໃດຊົງເຈົ້າມີແຕ່ຂາດ ເປັນຫຍັງ ໝາກັດບໍ່? ບໍ່. ເປັນຫຍັງ ຖືກຫຍັງ ຖືກນ້ຳເກາະ? ມັນກໍເປັນແບບນີ້ ເປັນແບບນີ້ຕັ້ງແຕ່ຊື້ເລີຍ. ປະມານເທົ່າໃດລາຄາຊົງເຈົ້ານີ້ນະ? 160,000 160,000 ກີບ. ໂອ້ ລາຄາແພງຢູ່ເນາະ ຂະໜາດຂາດເນາະ. ຄັນເຈົ້າຂາຍໄດ້ບໍ່ 100,000 ກີບ ຄັນຊົງເຈົ້າຂາຍນີ້? ບໍ່ໄດ້ ບໍ່ໄດ້ດອກເນາະ. ຄັນເຂົາເຈົ້າຂາຍນີ້ລາຄາມັນແພງເດີທຸກຄົນເອີຍ. ແຊັດຫາແລ້ວແມຜູ້ບ່າວ ໂທລະສັບເຈົ້າ ເຫັນບໍ່ຜູ້ບ່າວ ຂໍເປັນເພື່ອນກັບເຈົ້ານະ. ຫຼັງຈາກເຈົ້າລົງມາແຕ່ນີ້ແລ້ວ ບໍ່ມີສັນຍານເດ້ ຢູ່ເຮືອນເຈົ້າ. ສາວຫອມ ເຈົ້າຍັງບໍ່ກັບບ້ານບໍ່? ວ່າຊິກັບ ວ່າຊິກັບຄືກັນ. ເນັດຈົນເບິດແລ້ວ. ເບິດ ເບິດແລ້ວເນາະ. ເອົາ ທຸກຄົນ ມື້ນີ້ກະບ່າວບຸນຕາກະເດີນທາງແຕ່ບ້ານແກ້ງອາລ່ອງໄປສູ່ບ້ານສະເຫວີ ກໍຄືໄດ້ພໍ້ສາວຫອມຄົນງາມ. ມື້ນີ້ FC ຂໍເຟສບຸກ ນ້ອງກະໃຫ້ເລີຍເດີທຸກຄົນເອີຍ. ຖ້າຜູ້ໃດຢາກມັກຮັກນ້ອງ ທັກຫານ້ອງ ກະສາມາດທັກຫາໄດ້ເນາະ. ໄດ້. ຕອນນີ້ເຮົາກະຊິປິດຄລິບກ່ອນທຸກຄົນເອີຍ. ຄລິບໜ້າກະພົບພໍ້ກັນໃໝ່. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈບ່າວບຸນຕາເຮັດຄລິບຕອນຕໍ່ໄປພີ່ນ້ອງ. ບາຍບາຍ FC ເດີສາວຫອມ. ບາຍບາຍ.